ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເດີ ເໝິດທຸກຄົນແຫຼະພໍ່ແມ່ພີ່ນ້ອງເນາະ. ເຂົ້າມາແລ້ວກະຢ່າລືມກົດໄລກົດແຊ ກົດຕິດຕາມບ່າວບາງໄວ້ແດ່ເດີພໍ່ແມ່ພີ່ນ້ອງເດີເນາະ. ກົດຕິດຕາມບ່າວບາງເພື່ອເປັນກຳລັງແຮງຈິດແຮງໃຈໃຫ້ບ່າວບາງແດ່ເດີພໍ່ແມ່ພີ່ນ້ອງເດີເນາະ. ເຟສບຸກບ່າວບາງກະຊື່ບ່າວບາງຜູ້ໄທເນາະພໍ່ແມ່ພີ່ນ້ອງ. ເປັນແນວເລີກະໄປຕິດຕາມເບິ່ງນຳກັນເນາະພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວບາງມາທີ່ເຮືອນສາວລອຍເດີພໍ່ແມ່ພີ່ນ້ອງເນາະ ມາທີ່ເຮືອນນ້ອງບຸນເພັງ. ໄດ້ຍິນຂ່າວວ່າເພິ່ນບໍ່ສະບາຍພໍ່ແມ່ພີ່ນ້ອງ. ຍິນເພິ່ນວ່າບໍ່ສະບາຍວ່າຊັ້ນ ບ່າວບາງກະເລີຍຂັບຊາເລ້ງມານີ້ແຫຼະພໍ່ແມ່ພີ່ນ້ອງ ມາຢ້ຽມຢາມຖາມຂ່າວເພິ່ນເນາະ ວ່າເປັນແນວເລີເນາະ ເພິ່ນໄປກວດແລ້ວບໍ່ ຫຼືວ່າຈັ່ງໃດ. ກະຈະພາພໍ່ແມ່ພີ່ນ້ອງມາເບິ່ງນີ້ແຫຼະເນາະ. ຈັກວ່າເພິ່ນຢູ່ຢູ່ບໍ່ ຫຼືວ່າໄປກວດໂຮງໝົດໂຮງໝໍແລ້ວບໍ່ ຫຼືວ່າຈັ່ງໃດເນາະ. ຄືເຫັນແຕ່ເກີບ ປິ່ນຂ້າງອອກແຕ່ກັນແທ້ນີ້ພຸ້ນ. ບຸນເພັງກະຈັກໄປທາງໃດ ບໍ່ເຫັນເລີຍພໍ່ແມ່ພີ່ນ້ອງ. ຫົວຄັນໄດເບື້ອງນັ້ນກະລະໄວ້ແຫຼະເນາະ. ແຕ່ວ່າເຮືອນຊານເພິ່ນພັດແປນອ້ອຍລ່ອຍແທ້ນີ້ ຕາລາງວາງເຮືອນເພິ່ນພັດແປນແທ້. ຄືມີເຫັນຄູ່ເຫັນຄົນເພິ່ນເລີຍນີ້. ໂອ້ ກອກນ້ຳເພິ່ນນີ້ຍັງອອກຄືເກົ່າຢູ່ບໍ່ ກອກນ້ຳນີ້. ມື້ນີ້ບ່າວບາງເຮົາມາມື້ນີ້ກະຄືຈະມາຖາມການເປັນຢູ່ເນາະ. ໄດ້ຍິນຂ່າວວ່າບໍ່ສະບາຍມື້ກ່ອນ ຈົນວ່າເວົ້າບໍ່ໄດ້ ໄອບໍ່ດັງແຫຼະພໍ່ແມ່ພີ່ນ້ອງເອີຍ. ປາຕິໂທ ເຈົ້າຂອງເປັນໄຂ້ເປັນອັດຫວັດຢູ່ທາງພຸ້ນ ທາງພີ້ພັດອີ່ຫຍັງເຂົ້າມາກັດໝົດແລ້ວນີ້ທຸກຄົນເອີຍ. ບຸນເພັງ ບຸນເພັງເອີຍ ຢູ່ບໍ່ນາງເອີຍ? ໂອ້ ບໍ່ຢູ່ຊ້ຳບໍ່ຈັກແດ່ນີ້. ມິດສະໝໍຢູ່ໄດ໋ທຸກຄົນເອີຍ. ແຕ່ວ່າປະຕູນີ້ໄຂໄວ້ນີ້ ເຮົາກະມີກ້າຂຶ້ນໄປໄດ້ດອກ. ມີຄົນຢູ່ບໍ່? ໂອ້ ຢູ່. ເພິ່ນມີສະບາຍໄປຈັ່ງໃດ? ເປັນເລີ ໄຄແນ່ບໍ່ອາການ ຫຼືວ່າແນວເລີ? ອອກມາໄດ້ຢູ່ບໍ່? ບຸນເພັງໄປເຊີສະ? ນອນບໍ່ບຸນເພັງກະໄດ້? ວ່າແຈ້ງແລ້ວຍັງຊິນອນຢູ່. ເພິ່ນມີສະບາຍນະພໍ່ແມ່ພີ່ນ້ອງເອີຍ. ບ່າວບາງນີ້ກະ ໂອ້ຍ ສູບຂີ້ໝູຢູ່ຕື່ຕາດຕື່ຕາດຢູ່ຄືກັນ. ແລ້ວກະມື້ນີ້ກະຊິໄປຊື້ສັງກະສີຢູ່ອັນແກ້ງກໍແດ່ພໍ່ແມ່ພີ່ນ້ອງ ກະເລີຍຈະມາຖາມ ບາງທີເພິ່ນຈະພາຊື້ຢົມຊື້ຢານະ. ບ່າວບາງກະເລີຍມາຖາມຂ່າວເພິ່ນ ແລ້ວກະຊິໄປ ອັນນັ້ນແຫຼະ ບ່າວບາງກະຊິໄປຊື້ອັນສັງກະສີມາມຸງຫ້ອງນ້ຳເນາະ. ກະບໍ່ຫຼາຍດອກ ຫ້າແຜ່ນພໍ່ແມ່ພີ່ນ້ອງເນາະ ກະຊິສ່ຳນັ້ນແຫຼະເນາະ 9 ຟຸດບໍ? ເບິ່ງກ່ອນ ກະຊິປະມານນີ້ນີ້ແຫຼະທຸກຄົນ ປະມານບ່ອນເພິ່ນເກາະອອກມານີ້ແຫຼະເນາະ. ແຕ່ບ່າວບາງຫັ້ນ ໄມ້ມັນກະອຶດແດ່ທຸກຄົນເອີຍ ກະເລີຍວ່າເກັບໄມ້ແຖວເຮືອນໃສ່ເນາະ ໄມ້ກະບໍ່ງາມແນວໃດ. ດຽວອັນຊິໄປຣີວິວໃຫ້ເບິ່ງໃໝ່ເດີ ອັນເຮັດຫ້ອງນ້ຳນະກະໄດ້. ລຸຍຜູ້ດຽວເນາະ ຕອກຜູ້ດຽວ ເພາະວ່ານ້ອງກະກັບໄປແລ້ວເນາະ ນ້ອງກັບໄປໃຕ້ແລ້ວ. ເບິ່ງເດີ ຂໍອະນຸຍາດຂຶ້ນມາກ່ອນເດີ. ມາຢ້ຽມມາສ່ອງເບິ່ງກ່ອນ. ພໍ່ໃຫຍ່ເກິ່ງໄປທາງເລີ ພໍ່ໃຫຍ່ເກິ່ງ? ບຸນເພັງ ເປັນຫຍັງລະນາງ ໄຄແນ່ບໍ່? ໄປກວດແລ້ວບໍ່ ຫຼືວ່າຈັ່ງໃດ? ເອົ້າ ພຸ້ນ ພຸ້ນນະ ເບິ່ງ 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 ອອກມາພີ້ ອອກມາພີ້ສະ ຄັນລຸກໄດ້ແລ້ວອອກມາພີ້ ອອກມາໃຫ້ຖາມຂ່າວແດ່. ອອກມາໃຫ້ຖາມຂ່າວແດ່. ມື້ນີ້ມາຫາເພິ່ນກະມີຄ່ອຍເຍາະສະດວກປານໃດແຫຼະເນາະ ອາກາດມັນແບບນີ້ນະທຸກຄົນເດ້ ອາກາດມັນປ່ຽນແປງເນາະ ກະເລີຍຈະຖາມໃຫ້ FC ໄດ້ຮູ້ຈັກແຫຼະ ແມ່ບາງທີພໍ່ຮັກແມ່ຮັກຂອງສາວລອຍເນາະ ຫຼືວ່າ FC ຂອງສາວລອຍ ເພິ່ນກະຢາກຮູ້ຈັກເນາະ ການເປັນຢູ່ຂອງເພິ່ນເປັນແນວໃດ ເພິ່ນຢູ່ດີມີແຮງບໍ່ ຈັ່ງຊີ້ນະ ເພິ່ນໄຂ້ເພິ່ນຫຍັງເພິ່ນດີແລ້ວບໍ່ນະ. ກະວ່າແນ່ນອນ ມັນເຈັບເປັນ ມັນກະບໍ່ມີໃຜຢາກເປັນດອກ ພໍ່ແມ່ພີ່ນ້ອງເອີຍ ແຕ່ມັນເປັນແລ້ວກະທຳໃຈ ຄືວ່າແຫຼະເນາະ. ບຸນເພັງກໍບໍ່ໄດ້ໄປໂຮງຮຽນແລ້ວ ບໍ່ສະບາຍປານນີ້ກະທຸກຄົນເອີຍ. ນີ້ເດ້ ໂອ້ ບັດໜ້າຊີດໝົດທຸກຄົນແທ້ນີ້. ໂອ້ຍ ໜ້າຊີດໝົດແລ້ວນີ້. ເອົາ ນັ່ງ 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 ນັ່ງຊັ້ນນະ. ພຸ້ນ ຕາຍຄັກ ວັນນີ້ຊິບໍ່ໄດ້ຕິດຫວັດຕິດໄອນຳບໍ່? ເປັນແນວໃດ ຮູ້ສຶກໄຂ້ຢູ່ບໍ່ ຫຼືວ່າແນວໃດ? ມັນມີກໍເຈັບ. ນັ່ງດີໆ ນັ່ງ. ບຸນເພັງເດ້ ເປັນແນວໃດລອຍ? ເຈັບຄືເກົ່າ. ບຸນເພັງນະເປັນຫວັດເປັນໄຂ້ນຳບໍ່? ນຸ່ງເສື້ອແຂນຍາວແລ້ວມັນເຢັນນີ້ ນີ້ ບ່າວບັງກໍເຢັນນີ້ເນາະ. ອຸ່ນບໍ່ບຸນມີ? ບຸນມີບໍ່ສະບາຍອີກ. ເຈົ້າໄດ້ກິນແລ້ວຢາຫະ? ຢາຫຍັງ? ຢາດີຫວັດດີອັນນັ້ນເຈົ້າຫັ້ນແຫຼະ. ກິນເດີ. ໂອ້ຍ ເພິ່ນມົດມັດຫຼືວ່າຈັ່ງໃດເນາະ? ໂອ້ຍ ມີສະບາຍແລ້ວ ຢູ່ຍາກແລ້ວພີ່ນ້ອງເອີຍ. ພຸ້ນນະ ບຸນເພັງເດ້ ນັ່ງ ກິນແລ້ວຢານະ. ກິນແລ້ວ. ໂອ້ ກິນແລ້ວກໍດີໄວເດີ. ໄປສັກຢາຢູ່ບໍ່? ພໍ່ພາໄປສັກຢາບໍ່? ນັ່ງ ນັ່ງດີໆ ລະເຈົ້າກະໜາວນະ. ໜາວນຸ່ງເສື້ອໄວ້ ນຸ່ງເສື້ອແຂນຍາວໄວ້. ນີ້ນຸ່ງແບບອ້າຍນີ້ ອ້າຍກໍຍັງນຸ່ງເສື້ອແຂນຍາວ. ຄິດວ່າໄມ່ມີຄົນຢູ່ໄດ້ກີ່ໜຶ່ງຫັ້ນແລ້ວ ເພັງກັນໄດ້ນີ້. ອາກາດມັນເຢັນທຸກຄົນເອີຍ. ໄດ້ແລ້ວ 3-4 ມື້ເນາະ ຈຳເປັນເນາະ. ຕັ້ງແຕ່ເລີ່ມເຈັບຄໍມານີ້ແລ້ວກະນັ້ນເລີຍ. ໂອ້ ຍາກແລ້ວ. ພໍ່ໃຫຍ່ເກິ່ງໄປໃສຊະ? ເຫັນຢູ່ເຮືອນລຸງ. ມີໄດ້ແວ່ເບິ່ງຊັ້ນ ມາເລີຍ. ເອົ້າ ບຸນເພັງ ຈະໄປຢູ່ບໍ່ໂຮງຮຽນນະລອຍ? ຫຶ? ຈະໄປໂຮງຮຽນຢູ່ບໍ່? ດີໄວເດີ ຈັ່ງໄດ້ໄປໂຮງຮຽນເດີ ບຸນເພັງເດີ. ໄມ່ມີຮອດກະຈິດກະໃຈຈະໄປທາງເລີນະ ດຽວນີ້ເນາະ. ໂອ້ຍ ເປັນຕາອີ່ຕົນເພິ່ນ ພໍ່ແມ່ພີ່ນ້ອງເອີຍ. ໄຂ້ຫວັດນີ້ ໂອ້ຍ ອັນຕະລາຍ ໜາວເຢັນ. ມີນຸ່ງເສື້ອແຂນຍາວແດ່ ມີຢູ່ເສື້ອແຂນຍາວຫະ. ນຸ່ງເສື້ອແຂນຍາວອຸ່ນໆແຫຼະ ມັນຈັ່ງບໍ່ໄຂ້ເດ້. ຮ່າງກາຍອົບອຸ່ນໄວ້ພີ່ນ້ອງເອີຍ. ໂອ້ ກໍໄປ ມື້ວານນີ້ໄປສັກຢາບໍ່ວານນີ້? ໂດຍ. ວານນີ້ເພິ່ນໄປສັກຢາຢູ່ເມືອງຊົນພຸ້ນແຫຼະທຸກຄົນ. ໄດ້ຍິນແຕ່ບ່າວນົງເວົ້າ ອັນນີ້ກໍຖາມຂ່າວນຳເພິ່ນແຫຼະ. ວ່າລຸຍເຮັດຫ້ອງນ້ຳ ບໍ່ໄດ້ຖ່າຍຮອດຂໍ້ຮອດຄລິບອີ່ຫຍັງຊ້ຳ ກໍເລີຍມື້ນີ້ມາຫາຖ່າຍຄລິບກ່ອນ. ເພິ່ນກໍອາການເພິ່ນກໍຊິວ່າໄຂ້ບໍ່ ກໍຍັງບໍ່ທັນໄດ້ໄຂ້ເລີຍ. ກິນແລ້ວບໍ່ເຂົ້າເຊົ້ານີ້? ມັນເພັງໄດ້ຍັງບໍ່ໄດ້ກິນເຂົ້າ. ມັນບໍ່ຢາກບໍ່? ເດັກນ້ອຍເນາະ. ກໍເລີຍມາຖາມຂ່າວເບິ່ງ ຢ້ານວ່າຈະພາຊື້ຢົມຊື້ຢາຫຍັງນະ ເພາະວ່າເຮົາໄປຊື້ສັງກະສີ ແລ້ວກໍເລີຍມາຖາມເບິ່ງວ່າບາງທີເຈົ້າມີແນວຊື້. ບຸນເພັງ ແລ້ວ ໄມ່ມີແຮງ ໄມ່ມີໃຈຮອດຢາກສະບາຍດີປ້າລຸງຊ້ຳບັດນີ້. ສະບາຍດີປ້າລຸງແດ່ຕິສາ. ຫຶ? ສະບາຍດີປ້າລຸງແດ່ໄວ້. ເບິ່ງເພິ່ນເບິ່ງຢູ່ນີ້. ໂອ້ຍ ບຸນເພັງຄືເຮັດແນວນັ້ນເນາະ ວ່າຊັ້ນ ຜົມກໍໄມ່ມີ. ອັນນີ້ຄືມັນເຢັນເນາະ ເພິ່ນກໍເລີຍຢູ່ໃນພຸ້ນແຫຼະ ກໍເລີຍມາເອີ້ນເອົາເນາະ. ມາມີເຫັນຄົນທຸກຄົນເດ້ ຄືເຫັນຢູ່ໃນຄລິບຫັ້ນແຫຼະ ງຽບຢູ່. ເພິ່ນກໍຢູ່ໃນເຮືອນພຸ້ນ. ຫຼືວ່າບຸນເພັງຮ້າຍແລ້ວບໍ່? ມີໄດ້ມາຫາບຸນເພັງແຕ່ດົນ. ຫຶ? ເອົາບຸນເພັງ ແມ່ນຮ້າຍອ້າຍແລ້ວແມ່ນຈັກ? ຮ້າຍບໍ່ແຫຼະ? ຫຶ? ຮ້າຍອ້າຍບ່າງ ມີໝາຫຼິ້ນນຳແມ່ນຈັກອັນນີ້? ຫຶ? ແມ່ນບໍ່? ເບິ່ງ ມາເວົ້າກັນແດ່ຕິ. ແລ້ວເພິ່ນກໍງຽບແລ້ວທຸກຄົນເອີຍ. ບຸນເພັງເຮົາກໍໄດ້ ບຸນເພັງກໍມີສົດຊື່ນຂຶ້ນແຕ່ເກົ່າແລ້ວ. ເບິ່ງໝູເຂົາໂສນເຈົ້າກີ້ໜຶ່ງຫັ້ນ ໂສນຈົນຮື້ເອົາໝົດເລີຍ. ມັນກິນໝົດແລ້ວ ໂຫຊິງໄຄເຈົ້າຫາ. ອາກາດມັນປ່ຽນແປງ ບັດນີ້ມັນກໍຍາກແລ້ວພີ່ນ້ອງ. ເປັນ. ເດັກນ້ອຍເນາະ ແມ່ກໍເປັນ ເປັນ ລູກກໍໝົດສອງຄົນ ໄມ່ເປັນ ຍັງບໍ່ໄດ້ດີ ເພາະເຈົ້າກິນນ້ຳຮ້ອນນ້ຳອຸ່ນຢູ່ບໍ່? ກິນນ້ຳຮ້ອນ ມັນເມື່ອຍແທ້ໆ ອັນເຈັບຄໍນີ້ ອືນນ້ຳລາຍໄມ່ໄດ້ນີ້ ເຮົາເວົ້ານີ້ກໍເຈັບ ອືນນ້ຳລາຍກໍເຈັບ ຕົວນີ້ແຫຼະທໍລະມານເດ້ ບຸນເພັງເດ້ ເບິ່ງ ໄອ້ເບິ່ງໜ້ານີ້ນະ ໂອ້ຍ ຄືມາເຮັດເຊົາແທ້ ຄືມາເຮັດເຊົາແທ້ເດ້ ແມ່ນກິນຂະໜົມຫຼາຍນະ ຫຶ? ກິນຂະໜົມຫຼາຍມີສະບາຍໄໝຈັກ ແລ້ວມີເວົ້ານຳຊ້ຳບາດນີ້ ບຸນເພັງຮ້າຍມີຈັກແລ້ວນີ້ ຫຶ? ຊິໄດ້ເມືອປະໄດ້ສາ ຄັນມີເວົ້ານຳ ເວົ້ານຳແດ່ຕິ ຄຳໜຶ່ງກໍໄດ້ ບຸນເພັງ ເວົ້ານຳຄຳໜຶ່ງກໍຍັງດີ ມັນໜາວມັນເຢັນ ຮັກສາສຸຂະພາບເດີ ນຸ່ງເສື້ອແຂນຍາວເດ້ ເຈົ້າບໍ່ນຸ່ງເສື້ອແຂນຍາວບໍ່ໄດ້ເດ້ ທັງສາວລອຍຄືກັນ ບຸນມີບຸນເພັງຄືກັນແຫຼະ ມັນອາກາດມັນເຢັນ ຄັນຖືກແດດກໍໄຄແດ່ເນາະ ອຸ່ນໆແດ່ ມັນກໍນຸ່ງເສື້ອແຂນຍາວເຂົ້ານັ້ນແຫຼະ ນຸ່ງເສື້ອແຂນຍາວເຂົ້າ ມັນອຸ່ນໆ ກະຕົນກະໂຕ ເຫັນແລ້ວ ເຫັນແລ້ວໝູນະ ເບັງ ເບິ່ງດູຫາ ຈຸ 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 ໝູໜັງດຳແມ່ນຫຍັງ ໝູໜັງດຳບໍ່ນີ້ ໝົດແລ້ວແຫຼະ ກົກໄມ້ເຈົ້າ ມັນມີກິນເນາະ ອັນນັ້ນເນາະ ກິນແຕ່ຫົວສີໄຄ ເອົາ ສ່ຳນັ້ນແຫຼະທຸກຄົນເອີຍຊະ ເພິ່ນກໍມີຄ່ອຍສະບາຍແດ່ ຜູ້ຊິເວົ້ານຳກໍເຈັບຄໍ ຜູ້ໜຶ່ງກໍມີສະບາຍເຈັບໂຫ ບຸນເພັງ ເຈັບແຮງບໍ່ນາງ ເອີຍ ເຈັບແຮງບໍ່? ແລ້ວບາດນີ້ມີເວົ້ານຳຊ້ຳ ທຸກຄົນເອີຍ ບຸນເພັງມີມົນເດີ ກະຕົນກະໂຕເພິ່ນແລ້ວ ໄປ ຈັ່ງໃດກະຢູ່ດີມີແຮງເດີ ສາວລອຍເດີ ດີໄວໆເນາະ ມື້ໜ້າຈັ່ງຊິມາຫຼິ້ນນຳໃໝ່ ມາຢ້ຽມຢາມຖາມຂ່າວເບິ່ງ ພໍ່ແມ່ພີ່ນ້ອງເອີຍ ໄປ ກັບກ່ອນເດີບັດນີ້ເດີ ເອົາ ດີໄວໆເຊ ບຸນເພັງ ອ້າຍເມືອເດີບັດນີ້ເດີ ເອີຍ ບຸນເພັງກໍມີເວົ້ານຳຊ້ຳ ມີໂມນແລ້ວດຽວນີ້ ມີໂມນແລ້ວ ເບິ່ງ ເບິ່ງ ມາເບິ່ງໜ້າເບິ່ງຕາດູ ແນ່ ເປັນແລ້ວເມື່ອຍແຮງ ເມື່ອຍແຮງນະ ກິນເຂົ້າ ເຂົ້າກໍມີກິນ ມີເຍີະບໍ່? ຮະ? ມີຈະກິນບໍ່ເຂົ້ານະ? ກິນເຂົ້າເດີ ກິນເຂົ້າຍັງມີເຫື່ອມີແຮງເດີ ກະຊັ້ນເມື່ອຍເດ້ ກິນເຂົ້າແລ້ວກິນຢາຈັ່ງດີໄວ ກະຊັ້ນເຈົ້າເມື່ອຍນະ ໂອ້ຍ ອ້າຍກະຊິມາຫຼິ້ນນຳເພິ່ນເດີບັດນີ້ ອ້າຍກະໄມ່ມີຜູ້ມາຫຼິ້ນນຳແລ້ວ ກັບກ່ອນພໍ່ແມ່ພີ່ນ້ອງເອີຍ ຢູ່ດີມີແຮງເນາະ ພໍ່ແມ່ພີ່ນ້ອງ FC ສະບາຍດີເໝິດທຸກຄົນ ກັບກ່ອນບາດນີ້ ກັບລາວຕ່າວເມືອ ແລ້ວກະຊິໄດ້ເຂົ້າໄປເມືອງຊົນພຸ້ນແຫຼະພໍ່ແມ່ພີ່ນ້ອງ ໄປຊື້ສັງກະສີມາມຸງຫ້ອງນ້ຳໃຫ້ແລ້ວຊະ ແລ້ວກະຊິໄປຖ່າຍຄລິບສາວນົກຢູ່ບ້ານ ອັນນ່າ ບ້ານກະລາງຫັ້ນນະ ບ່ອນທີ່ແມ່ໝານນັ້ນແຫຼະ ພໍ່ແມ່ພີ່ນ້ອງ ໃຜທີ່ຢາກເຫັນຄລິບວິດີໂອກະລໍຕິດຕາມ ລໍຮັບຊົມເບິ່ງເດີພີ່ນ້ອງເດີ ເປັນກຳລັງໃຈໃຫ້ບ່າວບ້າງເນາະ ແລ້ວກະບໍ່ຂ້າມໂຄສະນາແດ່ເດີພໍ່ແມ່ພີ່ນ້ອງ ຂອບພະຄຸນຄັບ ວິດີໂອໜ້າພົບກັນໃໝ່ພໍ່ແມ່ພີ່ນ້ອງ ສະຫວັດດີຄັບ.